ສະບາຍດີທຸກຄົນ, ມື້ນີ້ມາຊື້ເກີບຂອງບ່າວວັນມະນີໃສ່ເດີພີ່ນ້ອງ. ຝາກໃຫ້ອ້າຍເພິ່ນຊື້ເນາະ, ອ້າຍເພິ່ນນີ້ກະເປັນຜູ້ທີ່ປຶກສາຂອງພວກນ້ອງເນາະ, ເປັນຜູ້ດູແລ ຫຼືວ່າເປັນຜູ້ກຳກັບກ່ຽວກັບການເຮັດຫຍັງຕ່າງໆເນາະ. ມີເວລາເພິ່ນເຂົ້າເມືອງ ລະກະເລີຍຝາກໃຫ້ເພິ່ນຊື້ເກີບ. ຕອນນີ້ກະນັບເງິນຄົບແລ້ວເນາະພີ່ນ້ອງເນາະ, ຄົບຮຽບຮ້ອຍ. ຫຼັງຈາກນັ້ນກໍມາຕັດທີ່ບ່າວວັນມະນີໄຊ, ຂ້ອຍໂທໃຫ້ເພິ່ນມາເອົາເນາະ, ມາເອົາເກີບ. ໂອ້ ລາວຍ່າງມາໂຊເຊ, ໂອ້ ຮູ້ສຶກດີໃຈຫຼາຍເນາະ ທີ່ໄດ້ເກີບໃໝ່ເນາະພີ່ນ້ອງ. ຕອນນີ້ກໍໄດ້ຈັບເກີບແລ້ວກໍ ໂອ້ ຍິ້ມເປີຍ ແລ້ວກໍຂອບອົກຂອບໃຈທາງອ້າຍເພິ່ນຫັ້ນເນາະ. ຫຼັງຈາກນັ້ນກໍໃຫ້ເພິ່ນເຕັ້ນເນາະພີ່ນ້ອງເນາະ, ຈັກບາດໜຶ່ງເນາະ, ໂຊສະເຕັບການເຕັ້ນ. ແລ້ວຖືວ່າດີຫຼາຍເນາະ, ເພິ່ນວ່າດີໃຈເນາະ, ກໍດີໃຈນຳເພິ່ນນຳເນາະ. ຫຼັງຈາກນັ້ນກໍເພິ່ນຂອບໃຈເນາະ, ຂອບໃຈທາງ FC ຫຼືວ່າຜູ້ທີ່ສະໜັບສະໜູນເພິ່ນເນາະ.